ແມ່ຕັດໃຫ້ເຮົາເລີຍ. ແມ່ໄວ້ກິນ ຢາກກິນຜູ້ດຽວ. ແກໄປໃສ່ກະໂຕະນະ. ເອົາ ແມ່ຈະເອົາຫົວມາຫຍັງ? ເອົາ ຈະເອົາມາກິນກັບເຂົ້າປຸ້ນບໍ່? ກິນກັບຕຳບັກຫຸ່ງບໍ່? ເປີດຄລິບເລີຍ. ຈ້າ ສະບາຍດີເດ້ແມ່ນົກ. ສະບາຍດີ ສະບາຍດີເນາະ. ກ່ອນອື່ນໝົດເນາະ ມື້ນີ້ເນາະ ຊິມາກິນຕຳບັກຫຸ່ງເນາະ. ໂອ້ຍ ມີແຕ່ເນາະກັບເນາະ ຕາຍກູ ຕາຍ ປ່ຽນຜູ້ໃໝ່ ໄປຕຳບັກຫຸ່ງຫອມແລງ ກ່ອນຊິໄປການ. ມາເດີ ມາເດີ ທ່ານຜູ້ຊົມ ຫາກະຕື່ນແຕ່ນອນ. ຜູ້ກິນກໍມີແຕ່ໜ້າດຳໆເນາະ. ແນະນຳໂຕໄດ້ໄໝ? ສະບາຍດີ ສະບາຍດີ. ຈັນຈອຍ. ຂ້ອຍຊື່ຈັນຈອຍເດີ ສອນຢູ່ ມສ ດົງທາ. ຈັນວາລີ ຈັນເມສາ ຄົນງາມ. ຈັນສຸພັນໄຊເດີນີ້ເດີ. ອັນຕຳໝາກຫຸ່ງ ໃສ່ໃນໝາກກະຖິນ. ໂດຍ ໂດຍ. ໂອ້ຍ ກະເອົາຫັ້ນແຫຼະເນາະ ລໍຖ້າສອງມື້ສາມມື້ແລ້ວຍັງບໍ່ເຫັນອອກ. ມາເດີ ກິນຕຳໝາກຫຸ່ງອີ່ພໍ່. ນີ້ປາກັນກໍບໍ່ໄດ້. ກິນຕຳໝາກຫຸ່ງເດີ. ອອກດອກເດີ. ຄູນສອງ. ເອົາຄືໄກ່ຕໍ່ໄປຫຍັງ? ເຂົາວ່າຄູນສອງນະ. ບໍ່ເລີຍ. ກິນຕຳໝາກຫຸ່ງເດີຊຸມເຈົ້າ. ອ້າວ ເຂົາວ່າໂຊກແລ້ວກໍໄດ້ຄູນສອງແລ້ວເນາະ. ຕຳໝາກຫຸ່ງ ກຳລັງຊິໄປການຕອນແລງ ກິນຕຳໝາກຫຸ່ງກ່ອນ. ກິນໝາກກະຖິນພ້ອມ. ຫຼາຍຊັ້ນແທ້ໆ ເອີ. ອ້າຍ ມັນກະບໍ່ຟັງປານນີ້ນະ. ໂຊກບໍ່ຈັກ ຄັນມີຜູ້ເກັບໂຕ. ກໍຍັງວ່າແຫຼະວ່າ ຜູ້ຕາບໍ່ບອດນີ້ກໍຍັງວ່າບໍ່ມີຜູ້ເອົາ. ຫາຜູ້ນີ້ເພິ່ນບໍ່ໄດ້. ຜູ້ນີ້ຫາ ໂສດ. ຫາຜູ້ມັກ. ຫຍັງວະ ຊິວ່າແນວໃດວະ ບໍ່ຢາກຈັບ. ຫາຢູ່ລໍໆ ນີ້ເປັນປີ. ໂອ້ຍ ບໍ່ໄດ້ຮອດປີ. ຄັນຮູ້ຈັກວ່າໃນຫັ້ນມັກຊິເອົາແຕ່ເສັ້ນແຫຼະ. ມາ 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 ມາ. ຕຳໝາກຫຸ່ງພີ່ນ້ອງ. ຕຳໝາກຫຸ່ງຄືເກົ່າ. ຂອບລະ. ພີ່ນ້ອງອີກລະ. ຢູ່ຫໍພັກຄືເກົ່າອີກ. ຕົ້ມໄກ່ອີກບໍ່ມື້ແລງ? ມື້ລາໄປໃສ? ຊີວິດຫໍພັກ. ຕົ້ມ ຂ້ອຍຊິເອົາເງິນໃຫ້ 50 ເຈົ້າຊິຊື້ບໍ່? 50 ບໍ່? ເງິນເຈົ້າເລີຍ. ວ້າ ບໍ່ໄດ້ນະ. ກິນຄືເປັນຕາແຊບນະແມ່. ເອົາກະແຊບທີ່ເຮົາບໍ່ໄດ້ກິນ. ຄຳໃຫຍ່ໆ. ເຈົ້າຖາມແມ່. ເຂົ້າ ເຮົາກິນເຂົ້າກໍມາ ເອົາບົງ ເອົາບົງ ເດ້. ເອີ ເດ້. ເດ້ ບ່ວງເອົານະ. ຊື້ໝູມາປິ່ນນະອີ່ພໍ່. ຮະ? ມັນຍັງລຸຍ. ນີ້ມັນຂ້າວມາກິນນະ ທີ່ບ້ານດ້ວຍ. ນີ້ໝາກເຜັດເດີພີ່ນ້ອງ ກຳລັງ ລຸຍ. ລຸຍ. ແລ້ວຍັງບໍ່ໂທພໍ່ທອງຈັນເດ້. ໃສ່ນ້ຳໄປນະ. ເຮົາບໍ່ເອົາລຸຍນະ. ບໍ່ເອົາພໍ່ທອງຈັນມາກິນນຳເດ້. ເອົາອັນໃດ? ຈວດ ຍັບ ຍັບ. ເດີ ສະເຕັກຕຳຫຸ່ງກັນ. ມັນບໍ່ໄກບໍ່ຕັບ. ບໍ່ມ່ວນເດ້. ຍັບ ເອົາອັນນີ້ເອົາ ໃບຂີງ. ແຊບ ໃບຂີງ ຍື່ນໃຫ້ເຂົາເບິ່ງແດ່. ເອີ ໃບຂີງພີ່ນ້ອງ ກິນກັບຕຳບັກຫຸ່ງ. ເອົາ ສູດໄທເຈົ້າ ກິນຕຳບັກຫຸ່ງ. ງັບ ແຊບ ໃບຂີງ. ຈັກເປັນຫຍັງ ເວລາກິນແລ້ວມັນມັກຕິດ ລີ້ນປາກຂອງນີ້ລີ້ນເນາະ. ຂໍລົມ ນັ້ນແຫຼະ. ງັບ ເຊິ່ງຂຶ້ນຢູ່ໃນແທ້ກໍຍັງເຫັນ. ເຂົາວ່າຄົນບຸນມີເຈົ້າຫັ້ນ. ວ່າໝາຕອນນີ້ມັນເຂົ້າໂຄງການເອົາຢາແລ້ວ ໝາແຕ່ເວກາງເວັນ ເຂົາວ່າ ຂ້ອຍມາເທື່ອໜຶ່ງແລ້ວໃດ ມາກໍຢູ່ໂຄງການ ໄປຫາຢູ່ໂຄງການນະວະ ກໍຍັງຊິເຫັນ ນົວຄັກເນາະ ເຮັດ. ບໍ່ຕ້ອງຫ່ວງ ເບິ່ງເຮືອນມາຕອນແລງໄປຊື້. ແຊບ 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 ແຊບ. ເອົາ ສ່ຳນີ້ກ່ອນ ບາຍບາຍ. ຜູ້ນີ້ເດີເປັນຜູ້ຕຳ. ກົດໄລກົດແຊນຳແມ່. ກົດໄລກົດແຊແດ່ເດີ. ກົດ Subscribe ນຳແມ່. ຢ່າລືມກົດໄລກົດແຊ ກົດ ຊີວິດ Subscribe. ສຽງວ່າຍາຍ ຊີວິດຫໍພັກ. ຕາມຕິດຊີວິດຫໍພັກ.